ຄົນທີ່ຍຶດຕິດກັບວັດຖຸສິ່ງຂອງ, ຄົນທີ່ຍຶດຕິດກັບຊັບສິນ ຫຼື ຄົນທີ່ຍຶດຕິດກັບຄວາມຄິດ, ຄົນທີ່ຍຶດຕິດກັບຄວາມເຊື່ອຂອງຕົນເອງ ໂດຍທີ່ບໍ່ຟັງຄຳຄິດເຫັນຂອງຄົນໃດນັ້ນ ຈະຮູ້ສຶກມີຄວາມທຸກທໍລະມານໃຈ ຈິງແມ່ນບໍ່? ທ່ານລອງສັງເກດເບິ່ງວ່າ ຄົນທີ່ຍຶດຕິດກັບຄວາມຄິດຂອງຕົນເອງ ຫຼື ຄົນທີ່ຍຶດຕິດກັບຄວາມເຊື່ອຂອງຕົນເອງ ເວລາໃດທີ່ມີຄົນອື່ນມາທ້າທາຍຄວາມຄິດ ແລະ ຄວາມເຊື່ອຂອງຕົນເອງນັ້ນ ຄົນຄົນນັ້ນຈະຮູ້ສຶກໃຈຮ້ອນໃຈຮ້າຍ ຫງຸດຫງິດ ແລະ ຢາກຈະເວົ້າວິພາກວິຈານຄົນທີ່ມີຄວາມຄິດທີ່ແຕກຕ່າງ. ແຕ່ວ່າຄົນທີ່ຖະໜອມຖ່ອມຕົວ, ຄົນທີ່ຍອມຮັບຄຳຄິດເຫັນຈາກຜູ້ອື່ນ, ຄົນທີ່ນອບນ້ອມຖ່ອມຕົວ, ເອື້ອເຟື້ອເຜື່ອແຜ່ນັ້ນ ຈະເປັນຄົນຄິດແບບວິທະຍາສາດ ຫຼື ເພິ່ນເອີ້ນວ່າ think again ນັ້ນເອງ. ຖ້າຫາກວ່າມີຄົນອື່ນມາທ້າທາຍຄວາມຄິດຂອງຄົນທີ່ບໍ່ຍຶດຕິດແລ້ວ ເຂົາເຈົ້າຈະຕັ້ງຄຳຖາມເຊີງສ້າງສັນ ກໍຄື ໂອ້ ຄວາມຄິດແບບນີ້ເປັນສິ່ງທີ່ດີໃດ໋ ເຈົ້າລອງມາແບ່ງປັນໃຫ້ຂ້ອຍຮູ້ແດ່ວ່າ ເຈົ້າຄິດແບບນີ້ມັນດີແນວໃດແດ່? ບາງເທື່ອຂ້ອຍອາດຈະຄິດຜິດ, ຄວາມເຊື່ອ ແລະ ຄວາມຄິດຂອງຂ້ອຍທີ່ຜ່ານມາ ທີ່ຂ້ອຍຖືມາຕະຫຼອດໄລຍະເວລາຫຼາຍປີນັ້ນ ຈະຮູ້ສຶກວ່າຜິດພາດໃດ໋, ຂໍແບ່ງປັນໃຫ້ຂ້ອຍແດ່. ນີ້ເປັນຄວາມຄິດຂອງນັກວິທະຍາສາດ, ນີ້ເປັນຄວາມຄິດຂອງຄົນທີ່ສາມາດຍອມຮັບຄຳຄິດເຫັນທີ່ແຕກຕ່າງຈາກຄົນອື່ນໄດ້. ຖ້າທ່ານຕ້ອງການຢາກຈະເປັນຄົນທີ່ສຳເລັດໃນຊີວິດ ແລະ ຕ້ອງການຢາກຈະເປັນຜູ້ນຳທີ່ຍິ່ງໃຫຍ່, ທ່ານຕ້ອງບໍ່ຍຶດຕິດກັບສິ່ງຂອງ, ທ່ານຕ້ອງບໍ່ຍຶດຕິດກັບຄວາມເຊື່ອ ແລະ ຄວາມຄິດຂອງທ່ານເອງ. ທ່ານຕ້ອງເປີດຮັບຟັງທຸກໆຄົນດ້ວຍຄວາມຈິງໃຈນັ້ນເອງ. ຂໍຂອບໃຈ.